ຢູ່ກັບລູກກໍຄືບໍ່ນັ້ນແຫຼະເນາະ. ໃຊ້ຍົກຂຶ້ນເບິ່ງເນາະ. ແກ້ວແບບນີ້. ງາມ. ພີ່ນ້ອງເອີຍ ນ້ອງສັກເອີຍ ເຈົ້າຢູ່ເຮືອນບໍ່ລູກ? ນ້ອງມາຍຢູ່ຢູ່ບໍ່? ຢູ່ຢູ່ເນາະ. ໂອເຄ ໄປ ເອົາລະພີ່ນ້ອງເນາະ ມື້ນີ້ກະເດີນທາງມາຢ້ຽມມາຢາມທາງນ້ອງມາຍ ແລ້ວກະທາງນ້ອງທາຍກ່ອນເນາະ. ມື້ວານນີ້ຊ່ວງເຢັນໆ ຊ່ວງປະມານ 3 ເຖິງ 4 ໂມງ ເຫັນທາງນ້ອງເພິ່ນເອົາໜໍ່ໄມ້ລົງໄປຫ້ອຍຂາຍຢູ່ໝ່ອງທາງໂຄ້ງຫັ້ນນະພີ່ນ້ອງເນາະ. ມື້ນີ້ກະມາຢ້ຽມຢາມຖາມຂ່າວກ່ອນເນາະ ແລ້ວກະເອົາລົດເຂົ້າມາຈອດຢູ່ຮົ່ມນີ້ກ່ອນພີ່ນ້ອງ ເພາະວ່າອາກາດມັນແດດຮ້ອນແຮງ ບໍ່ໄຫວພີ່ນ້ອງເນາະ. ໂຫບແສບບີໆເລີຍ ມາຈອດຢູ່ຮົ່ມກົກໝາກລຳໄຍເນາະ ໝ່ອງທີ່ເຮົາຮູ້ຄຸ້ນເຄີຍກັນດີທີ່ຜ່ານມາເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະພີ່ນ້ອງເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ມາຢ້ຽມຢາມຖາມຂ່າວທາງນ້ອງມາຍກ່ອນມື້ນີ້ກະພີ່ນ້ອງເນາະ. ຈັກເປັນຈັ່ງໃດພີ່ນ້ອງເອີຍ ການກິນການຢູ່ ເຮັດວຽກເຮັດງານເນາະ ບໍ່ໄດ້ມານານແລ້ວພີ່ນ້ອງເອີຍ. ກ່ອນຊິເຂົ້າໄປຮັບໄປຊົມເນາະພີ່ນ້ອງເນາະ ພໍດີບໍ່ຊຽງເອົາລົດເຂົ້າມາ ລົດນີ້ແຫຼະພີ່ນ້ອງເອີຍ ເປັນທາງຜ່ານ ທາງຂຶ້ນມານີ້ແຫຼະເນາະ ເຂົາເຈົ້າວ່າປຸກຕູບໃຫ້ທາງອາຍະນອນວ່າຊັ້ນເນາະ ລາວກໍຢູ່ຄົນດຽວ. ເອົາ ດຽວໄປພູດໄປຄຸຍເບິ່ງນຳກັນກ່ອນ ຈັກເລັກຈັກນ້ອຍ ແລ້ວຈັ່ງພ່ວງໄປຫາທາງນ້ອງມາຍເນາະ. ດີແຕ່ລາວປ້ອງກັນໄວ້ບາດນີ້ພີ່ນ້ອງເນາະ. ແຕ່ກ່ອນນີ້ທໍ່ນ້ຳປະປານີ້ມັນແຕກ ເຂົາເຈົ້າກໍປິດກັ້ນເຮັດພີ່ນ້ອງເນາະ. ກໍມີບັນຫາເທື່ອໜຶ່ງເດ້ນີ້ກໍພີ່ນ້ອງເອີຍເນາະ. ເອົາເບິ່ງກ່ອນ ຮ້ອນແທ້ນີ້. ມາສ່ອງລາວເບິ່ງກ່ອນ. ໂອ້ຍເນາະ ເຮັດເຮືອນໃໝ່ຊັ້ນບໍ່ພໍ່? ໂທ້ ໃໝ່ ເຮືອນໃໝ່ໃຫ້ເພິ່ນນະ. ໃສນະ ໃສເຈົ້າຂອງເຮືອນນະ? ແມ່ຕູ້ນີ້ ເຈົ້ານີ້ບໍ່? ບໍ່ມີບ່ອນຢູ່. ເພິ່ນມາຢູ່ນຳລູກເຂີຍ ມາຢູ່ນຳລູກເຂີຍຢູ່ໃກ້ນີ້ເນາະ. ບັດນີ້ກໍຊິປຸກໃຫ້ລາວນອນຢູ່ນີ້ບັດນີ້ເນາະ. ໂດຍ ແມ່ນແຫຼະ. ໂອ້ ຢູ່ຄົນດຽວ ລູກເອີຍ. ແຕ່ກ່ອນນີ້ນອນຢູ່ໃສກະອ້າຍ? ນອນພຸ້ນແຫຼະ ເຮືອນພຸ້ນ ແຕ່ວ່າ ຄືວ່າໄດ້ເຮືອນຫຼັງນັ້ນກະອັນນີ້ເນາະ. ແມ່ນແຫຼະ. ລູກລະຄືວ່າແຫຼະ ຢູ່ກັບລູກກະຄືບໍ່ນັ້ນແຫຼະເນາະ. ເຮັດຂ້ອຍແລ້ວເຈົ້າບາດນີ້. ຖືກບໍ່? ຖືກແຕ່ກ້ອງເຮົານີ້ແຫຼະ. ຄັນບໍ່ເປັນຫຍັງເນາະ. ບໍ່ເປັນຫຍັງ ໄດ້ຢູ່. ໂອ້ຍ ວ້າ ນີ້ເນາະ ມາຢ້ຽມຢາມເຮັດກັນແບບນີ້ ນີ້ແມ່ຕູ້ນີ້ບໍ່ໄດ້ເດ້ນີ້. ໂອ້ຍ ເນາະ ໂອ້ຍ ພີ່ນ້ອງ ຍ້າຍມາຢູ່ນີ້ກັບລູກເຂີຍເນາະ. ແມ່ນ. ເຮັດມື້ນີ້ບໍ່ນີ້ນະ? ແມ່ນແຫຼະ. ໄດ້ຈັກມື້ແລ້ວນີ້? ຕັ້ງແຕ່ມື້ວານນີ້. ອໍ ຕັ້ງແຕ່ມື້ວານນີ້. ແມ່ນ ເບິ່ງມີໄມ້ ໄມ້ບໍ່ຄົບ ໄມ້ບໍ່ຄົບແກະໆ ທຸກອັນນີ້ ເຂົ້າກິນກໍບໍ່ມີ ມຸ້ງຢາກາງກໍບໍ່ມີ ຮົ່ມຢາກຕຸ້ມກໍບໍ່ມີ. ມຸ້ງ ຜ້າຫົ່ມຜ້າແພນີ້ບໍ່? ຂາດເບິດເລີຍເນາະ. ຕາຍແລ້ວລູກເອີຍ. ສັງກະສີໄມ້ເກົ່ານີ້ມາແຕ່ໃສຊະນີ້ນະ? ນີ້ຈຸລູກນີ້ຊື້ໃຫ້. ໂອ້ ເພິ່ນຊື້ໃຫ້ບໍ່? ຍັງໄອ້ຊາມແພດຍັງບໍ່ຄົບນີ້ ສັງກະສີ. ໂອ້ ຄືພາກັນເຮັດຢູ່ແດດຄັກແທ້ນີ້ບໍ່? ເອົ້າ ລາວວ່າຢາກຢູ່ແລ້ວ ບໍ່ຢາກຢູ່ນຳເຮືອນລູກ ນອນເຮືອນເຮົາມື້ໜຶ່ງ ເຮືອນນ້ອງສາວນີ້ມື້ໜຶ່ງ ແລ້ວ ນອນຢູ່ນີ້ ນອນຢູ່ນີ້ຫຼັງໜຶ່ງ ມື້ໜຶ່ງຄືນໜຶ່ງ. ແມ່ນ. ວັນນີ້ກໍເລີຍຊິມານອນຢູ່ນີ້ເນາະ. ແມ່ນແຫຼະ ຢາກຢູ່ເຮືອນຕົວເອງນະ ນ້ອຍໆ ກໍຢາກເຮືອນ ເຮັດ ເຮືອນຕົວເອງ. ນ້ອຍກໍຍ້າຍຢູ່ເຮືອນເຈົ້າຂອງເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ໃສລະ ໄປໃສລະ? ເອົານ້ຳເອື້ອຍ ເອົາໃຫ້ຊ່າງແດ່. ນ້ຳແດງ ນ້ຳແດງ ນ້ຳຂຽວ. ໂດຍ ໂດຍ ໃສແມ່ຕູ້ ເອົາແມ່ຕູ້ ເອົາ ສີຫຍັງ ເອົາສີຫຍັງເຈົ້າ? ຂອບໃຈ. ສີແດງບໍ່ ສີເຫຼືອງ? ຈະສີຫຍັງກໍໄດ້. ເອົາສີເຫຼືອງດີກວ່າເນາະ. ເອີ. ເອີ ເອົາອີກຂວດໜຶ່ງ ເອົາໃຫ້ອັນທາງເອື້ອຍເພິ່ນກ່ອນ. ເອົາແບ່ງກັນເອື້ອຍ. ໂດຍ ໂດຍ. ຂອບໃຈເດີ. ດຽວຢູ່ຄົນດຽວພີ່ນ້ອງເອີຍ ນີ້ແຫຼະ. ວ່າຢາກຢູ່ນຳລູກສາວ ລູກສາວກໍບໍ່ເບິ່ງ ເຮືອນຊານກໍບໍ່ມີຄືກັນ ນີ້ເຮັດແນວໃດ? ອັນນີ້ລູກສາວເນາະ. ແມ່ນ. ຜູ້ນັ້ນເປັນແມ່. ແມ່ນ. ໄດ້ເຮືອນຫຼັງນີ້ກໍລູກສາວ. ອັນນີ້ກໍລູກສາວເນາະ. ລູກສາວນັ້ນກໍບໍ່ມີ ທາງນີ້ກໍບໍ່ມີ ຊິຊ່ອຍໄດ້ແມ່ບໍ່ມີ. ອັນນີ້ກໍຄືເຫັນຫັ້ນແຫຼະ ເບິ່ງເສົາເຮືອນລາວກໍນ້ອຍໆໜຶ່ງ. ອັນນີ້ກໍພີ່ນ້ອງເອີຍ ຈັກຊິຫັກມື້ໃດເນາະ. ແມ່ນ. ຊ່ອຍກັນເນາະ ແດດຮ້ອນເອົ້າຊ້ຳອັນນີ້. ຄົນດຽວ ເປັນຜ້າຫົ່ມຜ້າແພລາວນີ້ບໍ່ໄດ້ມີບໍ່ຊະເອື້ອຍ? ບໍ່ ບໍ່ມີ. ໂຕນີ້ບໍ່ມີເລີຍເນາະ ເປັນສາດເປັນໝອນແນ່ເນາະ. ຄັນວ່າເຮົາໄດ້ກໍລາວກໍໄດ້ຄືກັນ ເບິ່ງແຕ່ເຮືອນຊານຊິຊ່ອຍແມ່ ຊິໃຫ້ແມ່ ແມ່ເຮົາກໍບໍ່ມີ. ເຮົາກໍບັດເບິ່ງເຮົາກໍຍັງບໍ່ມີເນາະ. ແມ່ນ. ຄືວ່າແຫຼະ ຊ່ອຍແດ່ແມ່. ເອງກໍຍັງບໍ່ກຸກ. ໂດຍ ໂດຍ. ແມ່ວ່າຢາກຢູ່ຫຼິ້ນເຮົາ ກໍໃຫ້ລາວເພິ່ນຢູ່ ເລີຍໃຫ້ມາປຸກຢູ່ນີ້ເນາະ. ແມ່ນ. ເອີ ໂດຍ ໂດຍ ອ້າວ ເນາະ ບັດນີ້ນັ້ນໄດ້ຊະ ຈັ່ງໃດເນາະພີ່ນ້ອງເອີຍ. ອັນ ມີຕູ້ໄປເອົາ ໄປລົດເຮົາກໍໄດ້ ໄປເອົາເຂົ້ານຳເຮົາ ເຮົາຊິເອົາໃຫ້ ໄປ ໄປ ໄປນຳກັນກໍໄດ້ເອື້ອຍ ເຈົ້າ ໄປນຳກັນແຫຼະ ກັບລາວນະເອື້ອຍ ໄປນຳກັນແລ້ວກໍໄປ ຜົມໄປກ່ອນກໍໄດ້. ເຂົ້າເປັນຖົງຍັງຊີບພີ່ນ້ອງ ເອົາລາວກ່ອນ. ໂອ້ ລະວັງເປັນລົມເດີ ແດດຊ້ຳ ແດດຮ້ອນຊ້ຳນີ້. ເອົາມາກ່ອນ ຖົງຍັງຊີບໃຫ້ກ່ອນຄົນລະຖົງ. ລາວລະຢູ່ຜູ້ດຽວ ລະເຮັດກິນຄົນດຽວແລ້ວບັດນີ້ເນາະ. ແມ່ນ. ອໍ ມັນ ເພາະວ່າຢູ່ພີ້ນີ້ເຂົາເຈົ້າສ່ວນຫຼາຍ ຖ້າຢູ່ເຮືອນນະມີແຕ່ແຍກເນາະ ຜູ້ເຖົ້ານະບໍ່ຄ່ອຍ ໂດຍ ອັນນີ້ນຳພີ່ນ້ອງ ເບິ່ງກ່ອນ. ເອົາເອື້ອຍ ເອົາອັນນີ້ເຮົາໃຫ້ເຈົ້າເດີ ຖົງໜຶ່ງເດີ ເດີ. ຈ້າ. ໂດຍ ເປັນຖົງຍັງຊີບ ເຂົ້າສານເນາະ. ໂດຍ. ກໍມີຫັ້ນແຫຼະ ທາງອາຍະ ອາຍະ ເອົາ. ໂດຍ ໂດຍ. ໂດຍ ອັນນີ້ກໍທາງອາຍະນີ້ ໃນຮອບ 1 ປີຜ່ານໄປນີ້ ແຕ່ກ່ອນນີ້ເຈົ້າຍ່າງໄປເຮືອນນ້ອງນ້ຳຫັ້ນເນາະ ທີ່ເພິ່ນວ່າເຮົາເຄີຍເອົານີ້ໃຫ້. ໂອ້ຍ ພີ່ນ້ອງເອີຍ ໄມ້ກໍຫຼຸດແລ້ວນີ້. ໄປຊະເອື້ອຍເດີ ໄປອັນນັ້ນກ່ອນ ເຮົາຊິເຂົ້າໄປຫາທາງນ້ອງມາຍເນາະ. ໂດຍ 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 ບໍ່ເປັນຫຍັງເນາະ. ໂດຍ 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 ບໍ່ເປັນຫຍັງເຈົ້າເນາະ. ໄປເດີ ໄປ ຫັ້ນລະ ເຮົາຊິເຂົ້າໄປຫານ້ອງມາຍກ່ອນ. ພີ່ນ້ອງເອີຍ ໄປຕໍ່ກັນຢູ່ເຮືອນນ້ອງມາຍກ່ອນ ແດດແທ້ນີ້. ໂອ້ຍ ລືມໄປພີ່ນ້ອງເອີຍ ມາພີ້ກ່ອນ. ເອົາ ສະບາຍດີພີ່ນ້ອງກ່ອນລູກ. ຊິໄປໃສເກາະ? ເຈົ້າຊິໄປໃສ? ຮະ? ເອົາມາພີ້ ມາເອົານີ້ກ່ອນນະ. ມາ ໄປຍ່າງເມືອເຮືອນບາດນີ້. ພາບໍ່ຊຽງເມືອເຮືອນກ່ອນ. ໄປຍ່າງກ່ອນ ຍ່າງເມືອພຸ້ນແຫຼະ. ຫິ້ວໄດ້ບໍ່? ຢ່າງໜັກເລີຍເນາະ. ໄປຍ່າງເລັວໆ ມັນຮ້ອນແດດ. ຮ້ອນແດດມັນເອົ້າ. ຊື່ສັກບໍ່ເຈົ້ານະ? ເອີ ໄປພຸ້ນ ຍ່າງໄປຫາເອື້ອຍເຈົ້າພຸ້ນ. ໂອ້ ມີກົກພິກເນາະ ມີຂອງປູກຂອງຝັງເຕັມເລີຍນີ້. ໂອ້ ເອີ ເອົາມາຫົ່ມກ່ອນ. ປາດ ມາຫຍັງມັນຄືງະໄປແນວນີ້ ອັນນີ້ເຮືອນນີ້. ຫຶ? ເນາະ ເປັນແບບນີ້ແຕ່ເກົ່າບໍ່? ໂອ້ຍ ຮ້ອນ ດົນແລ້ວບໍ່ໄດ້ເຫັນລາວ ຄິດຮອດ ໂພດໂພນີ້ພີ່ນ້ອງເອີຍ. ເອົ້າ ວ່າຊິຂຶ້ນມາມື້ໃດກໍບໍ່ໄດ້ມາຈັກເທື່ອ. ເຫັນຢູ່ມື້ນັ້ນຄືວ່າຕຳເຂົ້າຢູ່ນີ້ບໍ່? ໂດຍ ຈັກໜ້ອຍກໍຕຳເຂົ້າຄືກັນ. ຍັງຊິຕຳຢູ່ບໍ່ມື້ນີ້ກະ? ໂດຍ ວ່າເມືອແຕ່ໄປຂາຍໜໍ່ໄມ້. ໜໍ່ໄມ້ຢູ່ໃສ? ໜໍ່ໄມ້ຢູ່ຊາຍແດນນັ້ນ ວ່າຍັງພົບບໍ່ໝົດຊ້ຳ. ຕະຫຼາດເຊົ້າຫັ້ນບໍ່? ໂດຍ ເຮົາຂາຍຢູ່ເສັ້ນທາງນີ້ ບໍ່ໝົດ ວ່າເຮົາຂາຍຫຼາຍຄົນ. ຍັງບໍ່ເບິດບໍ່? ຍັງ. ເອົ້າ ຢູ່ໃສຊະບັດ? ຢູ່ເສັ້ນທາງຢູ່ນັ້ນ. ອໍ ຢູ່ຮິມທາງຫັ້ນບໍ່? ໂດຍ. ອ້າວ ກໍຍັງຫາຢູ່ຫາກິນ ໜໍ່ໄມ້ຂາຍ ອັນນີ້ຄືເກົ່າຢູ່ເນາະ. ໂດຍ ວ່າໄປຫາໜໍ່ໄມ້ກ່ອນ ວ່າຊິຊື້ນ້ຳມັນ ຊິໄປຢູ່ໃນພູນັ້ນ ໄປເຮັດໄຮ່. ນ້ຳມັນກໍແພງຊ້ຳບັດນີ້ເນາະ ບໍ່ຄືແຕ່ກ່ອນໃດ. ໂດຍ. ເອົາເລື່ອງຢູ່ໃດ ລິດ 40 ພັນພຸ້ນ. ມື້ນີ້ກໍພັກຜ່ອນກ່ອນ ເພາະວ່າບໍ່ໄດ້ ມື້ນີ້ໄດ້ພັກຜ່ອນບໍ່ ມື້ກໍບໍ່ໄດ້ພັກຜ່ອນ ມີແຕ່ໄປໄຮ່. ໄປຖາງໄຮ່ບໍ່ເຈົ້າກະ? ໂດຍ. ມື້ນີ້ໄປຫາໜໍ່ໄມ້ ວ່າຊິຊື້ນ້ຳມັນ ຊິໄປ ມື້ອື່ນນີ້ໄປ. ດົນແລ້ວບໍ່ໄດ້ເຫັນໜ້າລະວ່າຄິດຮອດເດ້. ແຕ່ເຫິງຄືກັນນັ້ນແຫຼະ. ພີ່ນ້ອງ ມາກໍຄືວ່າແຫຼະ ບໍ່ໄດ້ມີຫຍັງມາໃຫ້ ກໍເລີຍນານໆທີເຂົ້າມາຢ້ຽມຢາມ. ໄດ້ເຫັນລະວ່າກໍດີໃຈແລ້ວ. ມີແຕ່ນີ້ແຫຼະ ນີ້ເດີ ອັນອ້າຍເອົາມາຝາກເດີ. ໂດຍ. ເຂົ້າກັບອັນນ່າ ຖົງຍັງຊີບ ທາງອັນແມ່ໃຈດີເພິ່ນຢູ່ທາງຕ່າງປະເທດ ນີ້ກໍມາໃຫ້ທາງນ້ອງເພິ່ນນຳ ພີ່ນ້ອງ. ຢູ່ເຮືອນເຈົ້າມີເບ້ຍກົກໝາກຫຸ່ງຢູ່ບໍ່? ບໍ່ມີ. ມີຢູ່ບໍ່? ບໍ່ມີ. ອ້າວ ຄືວ່າເຫັນຢູ່ນະຕອນນັ້ນເນາະ. ມີອັນນັ້ນບໍ່? ມີຜັກຂະແຍງບໍ່? ອ້າຍຂໍແດ່ ຊິເອົາມາປູກຢູ່ເຮືອນກ່ອນ. ໂດຍ ເອົາໂລດ ຫຼາຍ. ເພາະວ່າມື້ນັ້ນເຮົາມາເຫັນຢູ່ເດ້ເນາະ ໝ່ອງຫັ້ນເນາະ. ໂດຍ ຊ່ວງນີ້ມັນງາມກວ່າອີກ. ໄປຊະພີ່ນ້ອງເອີຍ. ໂອ້ ຮ້ອນເນາະ ຢາເນາະ. ໂດຍ ຮ້ອນແຮງ ແດດຮ້ອນ. ແດດ ບໍ່ໄຫວ ຕາຍ. ເອົາໃສ່ ເອົາຕະລອງ ເອົາໃສ່ ເອົາຕະລອງໃສ່. ໃສ່ເກາະ ນັ້ນ ນັ້ນງາມ. ເອົາສຽມຢູ່ລະ ມີຢູ່ບໍ່? ມີ ຊິເອົາເມືອປູກ ບໍ່ໄດ້ເອົາໄວ້ກິນຫຼອກ. ເອົາຕະລອງເລີຍ ໃສ່ໄວ້ຊີ້ເດີ. ເບິ່ງຜັກຂະແຍງພີ່ນ້ອງເອີຍ. ອໍ ເປັນປ່ຽງຢູ່ນີ້ເນາະ. ໂດຍ. ຊິເຮັດແນວໃດນີ້? ເອົາໂຄນເອົາຮາກມັນບໍ່ລະ? ເອົາກ່ອນ ກໍບໍ່ຮູ້ຄືກັນ. ຈະລອງເບິ່ງຢູ່ ຫັ້ນ ນັ້ນແຫຼະ ນີ້ແຫຼະ. ແລ້ວຂຸດເອົາຮາກມັນຫັ້ນລະ. ລະວັງມືເດີ ຈັກຈຸ່ມໜຶ່ງຫັ້ນ. ນີ້ ຜັກຂະແຍງມາປູກ. ໂອ້ ດີໆ. ເອີ ໄດ້ຢູ່ບໍ່? ໄດ້. ເອົາແບບຄາຮາກມັນນະ ມັນຈຶ່ງຕິດ. ເອົາແບບຕິດຂີ້ດິນເລີຍກໍຍັງດີ. ມັນງາມ. ໂອ້ ເນາະ ຄືແບບນີ້ ເປັນປ່ຽງຢູ່ເດ້ພີ່ນ້ອງເອີຍ. ນີ້ທາງນີ້. ເອົາ ຂຸດເອົາໂລດ ເອົາໄປຕິດແບບຕິດດິນຫັ້ນແຫຼະ ມັນຈັ່ງງາມ. ເອົາເມືອປູກຢູ່ເຮືອນມັນງາມນັ້ນແຫຼະ. ເອົາແບບຕິດຂີ້ດິນໂລດ ແລ້ວເມືອຝັງໃສ່. ຄັນວ່າເຮົາມີແຕ່ຮາກກໍຢ້ານມັນບໍ່ຕິດເນາະ ອາກາດຮ້ອນຊ້ຳ. ໃຊ້ຂຸດໄດ້ຢູ່ບໍ່? ຂຸດໄດ້. ບໍ່ໄດ້ຄ່ອຍເອົາໄປກິນກັນບໍ່ອັນນີ້ນະ? ມື້ກໍເອົາ ບໍ່ ແກງໜໍ່ໄມ້ກໍໃສ່ໜ້ອຍໜຶ່ງ. ຢ່າໃສ່ຫຼາຍມັນຂິວລະ. ນີ້ແບບນີ້. ໂອ້ ເອົາ ເອົາໄດ້ລະ ເອົາຫຍຸ້ມໜຶ່ງກໍພໍແລ້ວ. ເອົາມັນຫຼາຍໂລດ. ເອົາກິນແດ່ ກິນກັບໜໍ່ໄມ້ມັນແຊບເນາະ. ກິນກັບໝ້ຽງເນາະ. ໂດຍ ນີ້ ຫຼາຍແລ້ວປະຈັກນີ້ ພໍແລ້ວ. ເອົາຫຼາຍກ່ອນ ເບິ່ງມັນຫຼາຍອີ່ຫຼີມັນເປັນ. ມະເຂືອອັນນີ້ເນາະ. ໂດຍ. ໃນເບ້ຍໝາກພິກ. ໂອ້ ດຽວໄດ້ເອົານີ້. ໄດ້ແລ້ວຫັ້ນລະ. ໄດ້ບໍ່? ກິນໂລດນະ. ໂອ້ ໃສ ຍັງບໍ່ໄດ້ຊ້ຳ. ມີດກໍໄດ້ປາດເອົາ. ນີ້ ນີ້ ນີ້. ໂອ້ ເຮັດ ໃຊ້ຍົກຂຶ້ນເບິ່ງຢູ່ຫະ. ຫື? ອໍ ແກ້ວແບບນີ້ ງາມອີ່ຫຼີ. ນ້ອງພົງ ຮຽນຢູ່ບໍ່ຕອນນີ້ລູກ? ຮຽນ. ໂອ້ຍ ເອົາ ສະບາຍດີກ່ອນ ບໍ່ໄດ້ພໍ້ກັນນານແຫຼະ. ໂອ້ ໂອ້ ເອົາໃສ່ຖົງໂລດລະ. ເອົາອີກ. ບໍ່ ພໍແລ້ວ ພໍແລ້ວ ແລ້ວວ່າຊິເອົາມາປູກນີ້ແລ້ວນີ້. ໂອ້ ຄັກດີນີ້ພີ່ນ້ອງເອີຍ. ເອົາ ແຕ່ວ່າມັນຄືວ່ານະ ມັນກໍຫອມແບບທຳມະຊາດເນາະ. ໂດຍ. ບໍ່ແມ່ນຜັກ ນີ້ມັນໃຫຍ່ໂພດພີ່ນ້ອງເອີຍ. ໄປເຂົ້າຮົ່ມກ່ອນບາດນີ້ ເຂົ້າຮົ່ມໄກ ເຂົ້າຮົ່ມເຂົ້າແຊວກ່ອນໄປ. ເບິ່ງມະເຂືອກໍຫຼາຍເຮົາປູກ. ດີແລ້ວ ອັນວ່າຂອງປູກຂອງຝັງເນາະ ເຕັມເຮືອນເຕັມຊານຢູ່. ຈັກຈະດອກພີ່ນ້ອງເອີຍ ຢາກຂະຫຍາຍ ບໍ່ເດີນເຮົາກວ້າງ ເຮົາປູກໄວ້. ເອີຍ ເອົາ ນັ່ງກ່ອນກໍໄດ້ ມັນຮ້ອນແດດເນາະ ເຮັດຫຍັງກໍບໍ່ໄດ້ດອກ. ຈະໄດ້ຜັກຂະແຍງມາປູກຢູ່ເຮືອນ ຄັກຢູ່ດອກ. ພໍ່ກັບແມ່ໄປໃສຊະລະ? ບໍ່ ພໍ່ໄປດອງ ແມ່ເຮົາໄປສອນ. ເອີ ບໍ່ມີງານດອງຢູ່ນີ້ກະເນາະ. ໂດຍ. ມາຢູ່ເຮືອນວ່າໄປຫາໜໍ່ໄມ້. ເປັນຈັ່ງໃດເຮືອນຊານລານແປ້ນ ເວລາຫຼັບເວລານອນມັນບໍ່ໄດ້ມີສຽງລັ່ນສຽງຫຍັງບໍ່? ມີ. ຮະ? ບໍ່ມີ. ແສດງວ່າຍັງແໜ້ນຢູ່ຊະເນາະ. ບໍ່ ຍັງວ່າຍັງແໜ້ນຢູ່ ເພາະວ່າໄມ້ມັນນັ້ນເດ້ ມັນເສົາມັນຈະນັ້ນເດ້ ມັນຈະແຕກພີ່ນ້ອງ. ເສົານີ້ຢາກແຕກ ມັນເປັນເອງມັນ. ຫັນເຂົ້າແລ້ວເນາະ ໃຫ້ພໍ່ເຈົ້າໄດ້ຫັນເຂົ້າໄປນຳ ວ່າມັນຫ້າວແລ້ວມັນອັນນີ້. ເປັນຈັ່ງໃດ ຕູ້ເຢັນຍັງໃຊ້ໄດ້ປົກກະຕິຢູ່ບໍ່? ໂດຍ. ລົດລາງເດ້ຊະ ລົດຈອກລົດຈັກເຮົາ? ລົດຈັກເຮົາ ພໍ່ຂ້ອຍໄປດອງແລ້ວ. ບໍ່ໄດ້ເປັນຫຍັງບໍ່? ໂດຍ. ກໍໄດ້ໝູ່ຂ້ອຍ. ແມ່ນຫຍັງລະ? ເປັນຫຍັງ? ເອີ ໂອ້ຍ ດອກ ງາມເນາະ ງາມແຮງ. ນັ້ນແຫຼະ ດຽວລາວວ່າຊິມາປູກຢູ່ເຮືອນ. ລະວັງຊິເມືອມື້ອື່ນນີ້. ບໍ່ ນີ້ປູກຢູ່ເຮືອນ ຢູ່ອ້າຍເຊົ່າບ້ານຢູ່ນີ້ເດ້ ບ້ານດົງ. ແຊບເລີຍແຫຼະ ຊິປູກ ເອົາໄປປູກໄວ້ ພວກອ້າຍປູກຜັກ ປູກຜັກຫົກເຈັດແຖວ. ໂອ້ຍ ຜັກບຸ້ງນັ້ນເປັນປ່ຽງຢູ່ ກຳລັງຂຶ້ນ. ເອົາ ກໍໄດ້ເຫັນອັນນີ້ລະ ຊິເອົາມາປູກນຳບະ ຫາໝ່ອງລົງນຳ ປູກເບິດນີ້ ຂອງແນວກິນນີ້. ແຕ່ຕອນນັ້ນບໍ່ໄດ້ຫຼາຍ ເຮົາປູກປະມານຊ່ຳນີ້ນະ ເຮົາຕັດ ເຮົາປູກ ມັນເປັນມັນຫຼາຍອີກ. ຜັກອັນນັ້ນມີບໍ່ຊະ ໃນສວນເຈົ້າ ຜັກຂາວທອງ? ຜັກດອກ ບໍ່ມີ. ບໍ່ມີບໍ່ແມ່ຕູ້? ຜັກຂາວທອງຫັ້ນແຫຼະແຊບ. ບັດດອກ ຜັກຫຍັງເກາະຢູ່ພີ້ເຂົາເຈົ້າຮ້ອງ? ອັນດຽວກັນບໍ່? ໃບເປໆນ້ອຍໆເດ້ ມັນອອກຂາວໆໜ້ອຍໜຶ່ງນະ ເວລາກິນ. ປ້າ ເນາະ ຮ້ອນແຮງ. ນ້ອງໂປ່ງ ໃສເອື້ອຍໄປໃສຊະລະ? ເອື້ອຍໄປຫຼິ້ນ. ໄປຫຼິ້ນໃສນະ? ຢູ່ເຮືອນສາວລານ້ອຍ. ແຕ່ພຸ້ນເດ້ເນາະ. ເອີ ຮ້ອນແຮງພີ່ນ້ອງເອີຍ. ແດດກໍແຮງ. ເອີ ນີ້ແຫຼະ ເຮົາໄປໄຮ່ພັກນີ້ ໂອ້ຍ ຈົນເມື່ອຍເລີຍ. ໂອ້ ບໍ່ໄຫວດອກແບບນີ້ເນາະ ຮ້ອນແຮງ. ປະມານ 11 ໂມງ 12 ໂມງ ເຮົາເລີກກິນເຂົ້າ ພັກຜ່ອນຈັກໜ້ອຍ 1 ໂມງກໍເຮັດອີກ. ວ່າເມື່ອແຕ່ນັ້ນໄປຕຳເຂົ້າກິນອີກ. ຍັງຊິຕຳເຂົ້າຢູ່ບໍ່? ໂດຍ. ເອີ ມັນແດດອີ່ຫຼີ. ຊ່ວງແລງໆ ເພິ່ນວ່າຕຳເຂົ້າ. ໂດຍ. ມັນບໍ່ໄຫວ ມັນແດດ. ໂອ້ ປົກກະຕິແຫຼະເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່ຊະລະ? ຍັງ ບໍ່ມີອາຫານຊິກິນ. ວ້າວ ເນາະ ລວກຜັກແລ້ວເນາະ. ໂດຍ ໄປຫາຜັກກະສຸກໜ້ອຍກ່ອນ. ລວກຜັກຈ້ຳແຈ່ວ ອ້າຍກໍກິນລວກຜັກຄືກັນມື້ເຊົ້ານີ້ກະ. ນີ້ຊິຕົ້ມ ຈັກຊິກິນຫຍັງ? ຕົ້ມໝີ່ ມັນແຊບ ໃສ່ຜັກແຍງມັນຫອມ. ໃສອັນນ້ອງເຈົ້າເລີຍຊະ ໄປໃສ? ນ້ອງທາຍ ໄປສອນ. ໄປສອນລະ. ໂດຍ ໄປສອນກັບແມ່ ແຕ່ມື້ວານນີ້ເຂົາໄປສອນ ເຂົາພັກຜ່ອນ ເຮົາ ແຕ່ມື້ວານນີ້ເຮົາໄປຫາໜໍ່ໄມ້ກັບແມ່. ເນາະ ເອົາ ຫັ້ນແຫຼະເນາະ ຢູ່ດີມີແຮງເບິດທຸກຄົນຢູ່ເນາະ. ໂດຍ. ອັນ ໄປສະພາກັນຫັ້ນແຫຼະ ຫາຕົ້ມໝີ່ຕົ້ມຫຍັງກິນເຂົ້າເດີຫຼ້າເດີ. ໂດຍ. ບໍ່ຊຽງກໍຊິອອກໄປວຽກຕໍ່ອີກກ່ອນເນາະ. ໂດຍ. ເອົາ ຂອບໃຈຫຼາຍໆເດີນີ້ເດີ. ໂດຍ ເຮົາຂອບໃຈ ຂອບໃຈ. ນີ້ລະ ມັນບໍ່ຊຽງຊິເອົາມາປູກອັນນີ້ພີ່ນ້ອງເອີຍ ພໍດີແລ້ວ ບໍ່ໄດ້ໃສ່ແກງໜໍ່ໄມ້ເນາະ. ເອົາ ດຽວມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ ຂອບໃຈອີ່ຫຼີເດີ ໂດຍ ທາງຜູ້ໃຫຍ່ໃຈດີ ເອົາ ໝົດທຸກຜູ້ທຸກຄົນ ທາງ FC ທາງເບົາຊຽງ ທາງທີມງານ ໝົດທຸກຜູ້ທຸກຄົນ ຂອບໃຈອີ່ຫຼີເດີ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈອີ່ຫຼີເດີ ທາງຜູ້ໃຫຍ່ໃຈດີ ຈຸ່ມຊ່ວຍຄອບຄົວເຮົາ ທາງເບົາຊຽງ ທາງທີມງານ ໝົດທຸກຜູ້ທຸກຄົນ ທາງ FC ຂອບໃຈອີ່ຫຼີເດີ ຄິດຮອດໝົດເດີ ທາງຜູ້ໃຫຍ່ໃຈດີ ທາງ FC ໝົດທຸກຜູ້ທຸກຄົນເດີ ຂອບໃຈອີ່ຫຼີເດີ. ເອົາ ພີ່ນ້ອງເນາະ ກະຍັງເປັນຄຳເກົ່າຄຳເດີມທີ່ທາງນ້ອງເພິ່ນຝາກຄວາມຄິດຮອດຄິດເຖິງຈາກທາງຜູ້ໃຫຍ່ ແລ້ວກໍທາງພີ່ນ້ອງ FC ເຮົາເນາະ. ໄປຫັ້ນແຫຼະເນາະ ດຽວຈັ່ງຊິມາຢ້ຽມຢາມຖາມຂ່າວໃໝ່ພີ່ນ້ອງເອີຍ ມັນແດດແຮງ ຈັ່ງວ່ານຳກັນໃໝ່ເນາະ. ໄປຕາມນັ້ນແຫຼະເນາະ ກໍຊິໄດ້ຂໍຈົບຄລິບລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຢູ່ດີມີແຮງລ່ຳລວຍ ສຸກກາຍສະບາຍໃຈເນາະ ທັງຜູ້ໃຫ້ແລະກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ບາຍບາຍພີ່ນ້ອງ. ຖ້າຝົນຕົກລົງນີ້ກໍ ໂອ້ ສົງຊິໄຄແນ່ເນາະ ມັນຮ້ອນແຮງພີ່ນ້ອງເອີຍ. ໂອ້.